ກາບທັກທາຍສະບາຍດີຍາມຄ່ຳ ດຽວພາໄປເບິ່ງສວນທຸກຄົນນະ. ຫາກະຫາໜໍ່ໄມ້ເນາະ ໂອ້ ແມ່ປອກໜໍ່ໄມ້ຢູ່. ໄດ້ລະກິນທັນ. ແທງນ້ຳທຸກຄົນນະ ແຕ່ກ່ອນວ່າສຸດປູກຖົ່ວບົວຢູ່ນີ້ ມັນບໍ່ເກີດທຸກຄົນນະ ຕາຍໝົດ ອັນນີ້ກໍຕາຍໝົດ. ໂອ້ ໄດ້ອະໄລ ທ່ານເມດາ? ຖ່າຍ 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 ເກັບໝາກເຜັດເດີພີ່ນ້ອງ. ເຮົາຈະພາມາເບິ່ງສວນ ໄປເບິ່ງສວນກັນເລີຍທຸກຄົນ. ອັນນີ້ຈະເປັນຜັກບົ້ງກັບບອນ ບອນຕົວນີ້ຖືວ່າກິນໄດ້ນະທຸກຄົນນະ. ອັນນີ້ຄືສວນເມດາ ບັກສວນເມດາ ນີ້ຕົ້ນສາລີເດີ ບ່າວສຸດຈະພາໄປເບິ່ງເນາະ. ໂອ້ ໝາກໜາມເພິ່ນ ແມ່ນບໍ່ທຸກຄົນເອີຍ? ບໍ່ຮູ້ຊື່ເດີ ນີ້ ໝາກໜາມເມດາ ມັນຈັກປູກບ່ອນນີ້ ຫຼັກຂອງມັນຊິບໍ່? ຢອກໆໆໆ ໂອ້ຍ ໂຍດໝົດທຸກຄົນເອີຍ ນີ້ ບໍ່ຮູ້ຈັກເຮັດໂຕ ຄືບໍ່ເຮັດ ບ່າວສຸດຕັດໄມ້ແລ້ວມາເຮັດຫານ ມັນບໍ່ຖືກ ມັນໂຍດໝົດທຸກຄົນເອີຍ. ນີ້ ອັນນີ້ຈະເປັນໝາກອຶ ບໍ່ແມ່ນໝາກມັນດອກ ຜັກມັນແຫຼະ. ຍອດມັນລົງທາງລຸ່ມໝົດທຸກຄົນເອີຍ ເນື່ອງຈາກຝົນຕົກມື້ຄືນມື້ວານນີ້ເນາະ ຕົກໂຄດແຮງເລີຍທຸກຄົນເອີຍ. ນີ້ນ້ຳເຊາະ ອັນນີ້ຈະເປັນຫ້ວຍ ຮ່ອງນ້ຳເນາະ ຫ້ວຍນ້ອຍໆ ນີ້ ຕົ້ນໝາກສາລີເນາະ. ໂອ້ ຫຍັງ ຕັກກະແຕນທຸກຄົນເອີຍ ນີ້ ສີຄຳ ໄລ່ຍັງບໍ່ໄປ. ໂອ້ ຊິກັດກິນເຂົ້າໂພດເຂົາບໍ່? ຕົ້ນສາລີ ຕົ້ນສາລີທຸກຄົນເອີຍ ນີ້ແຫຼະ ອັນນີ້ທີ່ບ່າວສຸດເສີມປູກ ເອົາເບ້ຍມາປູກຢູ່ນີ້ ແມງບົ້ງກິນເບິດທຸກຄົນ. ອັນນີ້ຈະເປັນກົກມະເຂືອ ໂອ້ ໄດ້ອາທິດປາຍແລ້ວຈັ່ງມາໃສ່ປຸ໋ຍທຸກຄົນເອີຍ ປູກ ຖືວ່າໃຫຍ່ເຕີບແລ້ວເດ້. ໂອ້ ພີ້ ກາຍຫົວເຂົ່າແລ້ວ ສາລີເຮົາ. ປູກຫຼາຍ ຫຼາຍຄົນປູກເນາະທຸກຄົນເນາະ. ຕາເວັນຕົກດິນທຸກຄົນເອີຍ. ແມ່ ໝາກບວບທຸກຄົນນະ ນີ້ ອອກທາງນອກບໍ່ນີ້? ໂອ້ຍ ໄມ້ອັນນີ້ກໍລົງໄດ້ລົງດີ ຕົກໄດ້ຕົກດີ ລົມໂຄດແຮງເລີຍ. ຂ້ອຍຈະຢູ່ບ່ອນນີ້ນະ ຄານມາເບິ່ງນີ້ເຈົ້ານີ້. ອ້າວ ຈັກຊິໄດ້ຫຼືບໍ່ທຸກຄົນນະ ສ່ຳນີ້ແຫຼະ. ໂອ້ ແກະສະຫຼັກຂອງປົກໆນີ້ບໍ່ ຈັກມັນປູກອີ່ຫຍັງທຸກຄົນເອີຍ. ໃກ້ເຄຍໝົດ ຮົ້ວຍັງບໍ່ລ້ອມເນາະທຸກຄົນເນາະ. ອັນນີ້ກະຂອງບ່າວສຸດຄືກັນ ນີ້ ເປັນຕາໂອເຄຢູ່ບໍ່? ນີ້ ສອງຍອດທຸກຄົນເອີຍ. ປູກໂຕນີ້ 10 ປາຍກວ່າວັນແລ້ວເນາະ. ໃບອີ່ຫຍັງຖືວ່າງາມ ຖືວ່າໂອເຄກັນເນາະທຸກຄົນເອີຍ. ແຕ່ອັນດັບໜຶ່ງຂອງເຮົາກໍຄືໂຕນີ້ເນາະທຸກຄົນເນາະ. ມາອຶຄືກັນທຸກຄົນເອີຍ. ໂອ້ ນີ້ໂຈນມາປຸ້ນທຸກຄົນເອີຍ. ນີ້ ເພິ່ນມາປຸ້ນແນວກິນແນວຢາກນີ້ ຈາກສວນອີ່ຫຍັງນີ້ ເພິ່ນມາເດັດໝົດທຸກຄົນເອີຍ. ນີ້ ເຫັນບໍ່? ເສື້ອຫຍັງກໍບໍ່ນຸ່ງອີກ ໂອ້ ຕາຍ. ຍັງມັກໃໝ່. ເອົ້າ ກ້ອງມື້ນັ້ນເຂົາວ່າເຈົ້າບໍ່ໄດ້ເສຍໄດ້ໃຊ້ແລ້ວ. ໃສຂ້ອຍຊິໄດ້ເສຍ? ໂອ້ຍ ເວົ້າໄປຕາເປິງ. ຢູ່ບ່ອນໃດ? ໂອ້ໂຫ ຊົມວິວຍາມແລງທຸກຄົນເອີຍ ຕາເວັນກໍຊິຕົກດິນແລ້ວ. ມັກກະຫາແຕ່ຫາໜໍ່ໄມ້ ປອກໜໍ່ໄມ້ໄດ້ໜ້ອຍດຽວ. ໂທຫາໃຜ? ໂທຫາໃຜ? ໂທກົກສາລີນີ້ແຫຼະ. ນີ້ເຫັນບໍ່ ຜົນງານຂອງເຮົາ ຊິຖ້ວມຫົວແລ້ວ ຄັນນັ່ງຈັ່ງຊີ້ຊິຖ້ວມຫົວແລ້ວຕົ້ນ ທຸກຄົນເອີຍ ເຫັນບໍ່? ອັນນີ້ຢືນງົງໆເລີຍ ນີ້ ຂາວຈັ້ວະ ທຸກຄົນເອີຍ. ເຮັດຫຍັງ? ຂ້ອຍກໍຖ່າຍຄລິບ. ຮະ? ມາຖ່າຍເລີຍ ບໍ່ບີເລີຍ. ຕາເວັນຕົກດິນແລ້ວທຸກຄົນເອີຍ. ເຈົ້າຢູ່ໃກ້ເມືອບ້ານຂ້ອຍມາສຸດ ເວົ້າຕຸດເລີຍໂດແມ່ ເວົ້າດີໆ. ເອີຍ ເອີຍ ມັນເກີດເອງນະຢູ່ນີ້. ຫຍັງ? ນີ້ນະ. ໂອເຄ ທຸກຄົນ ຄ່ຳມືດຕື້ໆ ທຸກຄົນເອີຍ. ວິວຍາມແລງເນາະທຸກຄົນ. ສວນນ້ອຍໆ ທຸກຄົນ ທາງຫຼັງພີ້ ຕົ້ນສາລີເນາະທຸກຄົນເນາະ. ອ້າວ ພາກັນໄປມຸດອີສັງອີກໃນຫ້ອງນ້ຳ ຕາຍແລ້ວ. ຫົວລະພາທຸກຄົນ ງາມບໍ່ນີ້? ນີ້ ຫົວລະພາສາມຕົ້ນທຸກຄົນນະ ຕົ້ນໜຶ່ງນະ ມາເບິ່ງນີ້ຕົ້ນໜຶ່ງທຸກຄົນນະ ນີ້ ງາມຂະໜາດເລີຍທຸກຄົນເອີຍ. ຝັ່ງນັ້ນຈະເປັນແຄມເຮົາເນາະ ແລະ ຫຼາຍຄົນປູກແຕ່ສາລີເນາະ ເຮົາມາສຸດໃນພຽງນີ້ຊື່ທຸກຄົນເອີຍ. ນີ້ ພຽງນີ້ໄປຫັ້ນເນາະ. ມາເບິ່ງນີ້ຂອງບ່າວສຸດເນາະ. ໂອເຄ ຄ່ຳແລ້ວ ຝາກຈັ່ງໃດກະຝາກຜົນງານໃຫ້ທຸກຄົນເອີຍ. ຊ່ອງເກົ່າຫັ້ນກູຂຶ້ນບໍ່ໄດ້ເນາະທຸກຄົນເນາະ. ອັນນີ້ຊ່ອງໃໝ່ ຝາກຕິດຕາມ ກົດໄລກົດແຊເພື່ອເປັນກຳລັງໃຈຄລິບຕໍ່ໆໄປກັນນະທຸກຄົນເອີຍ. ໄປແລ້ວ ບາຍບາຍທຸກຄົນ.